ເຮົາດາ. ກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານ 9 ເດືອນຕົ້ນປີ ແລະ ວາງແຜນວຽກບຸລິມະສິດ 3 ເດືອນທ້າຍປີ 2025 ຂອງພະແນກສາທາລະນະສຸກແຂວງບໍ່ແກ້ວ ເຊິ່ງໄດ້ຈັດຂຶ້ນໃນວັນທີ 14 ຕຸລານີ້ ທີ່ຫ້ອງປະຊຸມພະແນກສາທາລະນະສຸກແຂວງ ໂດຍການເປັນປະທານຂອງ ດຣ. ຄຳສິນ ພົມມະຫານ ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ, ມີຄະນະພະແນກ, ຫົວໜ້າ, ຮອງຫົວໜ້າຫ້ອງການສາທາລະນະສຸກເມືອງຫ້າເມືອງ, ຫົວໜ້າ, ຮອງຫົວໜ້າຂະແໜງ ພ້ອມທັງພະນັກງານວິຊາການເຂົ້າຮ່ວມ. ດຣ. ຄຳສິນ ພົມມະຫານ ປະທານກອງປະຊຸມໄດ້ກ່າວວ່າ, ການສະຫຼຸບຈັດຕັ້ງປະຕິບັດວຽກງານສາທາລະນະສຸກ 9 ເດືອນ ແລະ ວາງແຜນວຽກບຸລິມະສິດ 3 ເດືອນທ້າຍປີ 2025 ນີ້ ເພື່ອຕີລາຄາຄືນຕໍ່ການປະຕິບັດວຽກງານວິຊາສະເພາະໃນໄລຍະຜ່ານມາ, ເຊິ່ງຈະໄດ້ຍົກໃຫ້ເຫັນເຖິງຜົນງານດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ ເພື່ອພ້ອມກັນສຸມໃສ່ແກ້ໄຂ 3 ເດືອນຕໍ່ໜ້ານີ້ ໃຫ້ໄດ້ຮັບຜົນສຳເລັດຢ່າງຂາດຕົວ. ທັງເປັນການປະເມີນຄືນບັນດາໜ້າວຽກທີ່ໄດ້ຮັບການຈັດຕັ້ງປະຕິບັດໄປແລ້ວ, ໃຫ້ກວດກາຄືນກ່ຽວກັບບັນຫາທີ່ຍັງຄົງຄ້າງ ແລະ ຈະໄດ້ສຸມໃສ່ແກ້ໄຂໃຫ້ບັນລຸເປົ້າໝາຍສະຫັດສະຫວັດຂອງຂະແໜງສາທາວາງອອກໃຫ້ໄດ້ຢ່າງຂາດຕົວ, ໂດຍສະເພາະແມ່ນບັນດາຕົວຊີ້ວັດຕ່າງໆໃຫ້ສຳເລັດຜົນຢ່າງໜ້າເພິ່ງພໍໃຈ. ພ້ອມດຽວກັນນີ້, ທ່ານ ອຸ່ນເຮືອນ ພັນທະວົງ ຮອງຫົວໜ້າຫ້ອງການບໍລິຫານແຜນການການເງິນ ພະແນກສາທາລະນະສຸກແຂວງ ໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານວິຊາສະເພາະຕະຫຼອດໄລຍະ 9 ເດືອນຜ່ານມາ ແລະ ວາງທິດທາງແຜນວຽກບຸລິມະສິດ 3 ເດືອນທ້າຍປີ. ການຈັດຕັ້ງປະຕິບັດວຽກງານສາທາລະນະສຸກ 9 ເດືອນຕົ້ນປີ 2025 ດ້ານແຜນງານອະນາໄມ ແລະ ສົ່ງເສີມສຸຂະພາບ, ວຽກງານກັນພະຍາດໄດ້ສັກຢາເດັກນ້ອຍລຸ່ມ 1 ປີ ປະຕິບັດໄດ້ 95 ສ່ວນຮ້ອຍ, ການບໍລິການສຸຂະພາບແມ່ ແລະ ເດັກ, ການຄາດຄະເນເດັກເກີດມີຊີວິດທັງໝົດ 4,325 ຄົນ, ແມ່ຍິງຖືພາກວດທ້ອງທຽບໃສ່ແຜນປີແມ່ນ 75.31 ສ່ວນຮ້ອຍ, ອັດຕາການຕາຍຂອງແມ່ ແລະ ເດັກ, ຂໍ້ມູນ 8 ເດືອນ ລວມມີ 4,325 ຄົນ, ອັດຕາແມ່ເສຍຊີວິດສ່ວນແສນ, ຈຳນວນອັດຕາສ່ວນແມ່ນ 1 ຄົນເທົ່າ 23 ສ່ວນແສນ, ເດັກລຸ່ມ 1 ປີຕາຍ 1 ສ່ວນພັນ, ຈຳນວນອັດຕາສ່ວນແມ່ນ 35 ຄົນເທົ່າ 8.09 ສ່ວນພັນ, ເດັກລຸ່ມ 5 ປີຕາຍສ່ວນພັນ, ຈຳນວນອັດຕາສ່ວນແມ່ນ 43 ຄົນເທົ່າ 9.94 ສ່ວນພັນ, ອັດຕາສ່ວນການຊົມໃຊ້ນ້ຳສະອາດທົ່ວແຂວງ 97.76 ສ່ວນຮ້ອຍ, ບ້ານສາທາລະນະສຸກແບບຢ່າງປະຕິບັດໄດ້ 98.79 ສ່ວນຮ້ອຍ, ການປະເມີນໂພຊະນາການເດັກລຸ່ມ 5 ປີ, ຈຳນວນເດັກມາກວດທັງໝົດ 2,299 ຄົນ, ຄາດຄະເນ 85 ສ່ວນຮ້ອຍ. ສຳລັບຄາດໝາຍສູ້ຊົນ 11 ຕົວຊີ້ບອກ ປີ 2025 ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກຕ່ຳກວ່າມາດຕະຖານແມ່ນ 14 ສ່ວນຮ້ອຍ, ອັດຕາເດັກນ້ອຍລຸ່ມ 5 ປີທີ່ມີລວງສູງຕ່ຳກວ່າມາດຖານແມ່ນ 25 ສ່ວນຮ້ອຍ, ອັດຕາການຕາຍຂອງເດັກນ້ອຍລຸ່ມ 1 ປີ 18 ສ່ວນພັນ, ອັດຕາເກີດລູກມີແພດຊ່ວຍ 85 ສ່ວນຮ້ອຍ, ອັດຕາໃຊ້ວັກຊີນກັນພະຍາດໃນເດັກລຸ່ມ 1 ປີ 95 ສ່ວນຮ້ອຍ, ອັດຕາການຊົມໃຊ້ນ້ຳສະອາດ 99 ສ່ວນຮ້ອຍ, ອັດຕາການຊົມໃຊ້ວິດຖ່າຍຄອບຄົວ 100 ສ່ວນຮ້ອຍ, ອັດຕາການປົກຄຸມປະກັນສຸຂະພາບທົ່ວປວງຊົນ 100 ສ່ວນຮ້ອຍ, ອັດຕາການປະກາດ ແລະ ຮັບຮອງບ້ານສາທາລະນະສຸກແບບຢ່າງ 100 ສ່ວນຮ້ອຍ ແລະ ວຽກງານອື່ນໆກໍໄດ້ຮັບຜົນສຳເລັດຕາມຄາດໝາຍ. ຈາກນັ້ນບັນດາຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດເຫັນ ເພື່ອເປັນການຊອກຫາວິທີທາງແກ້ໄຂໃຫ້ວຽກງານດັ່ງກ່າວໄດ້ຮັບການຈັດຕັ້ງປະຕິບັດດີຂຶ້ນເປັນກ້າວໆ, ທັງເປັນການສ່ອງແສງເຖິງການຮັກສາຈັນຍາບັນຈັນຍາທຳຂອງການບໍລິການທີ່ມີຄຸນນະພາບ, ເປັນທຳ, ຍຸຕິທຳ, ທົ່ວເຖິງ, ເອົາໃຈໃສ່ເຝົ້າລະວັງກັນພະຍາດຕິດຕໍ່, ການຢັ້ງຢືນຜົນວິເຄາະຕ່າງໆ ຕ້ອງມີຄວາມປອດໄພ, ໃຫ້ການຊຸກຍູ້ຕໍ່ວຽກງານແມ່ ແລະ ເດັກ, ນຳໃຊ້ນ້ຳສະອາດ, ຍຸຕິການຖ່າຍຊະຊາຍ, ການບໍລິການປິ່ນປົວ ຕ້ອງຍົກສູງຄຸນນະພາບໃຫ້ຖືກຕ້ອງຕາມ 5 ດີ 1 ພໍໃຈ, ລະດົມໃຫ້ທຸກພາກສ່ວນມີສ່ວນຮ່ວມໃນການເຂົ້າເປັນສະມາຊິກປະກັນສຸຂະພາບ, ປະຕິຮູບໃຫ້ສາມາດຈັດຕັ້ງປະຕິບັດບັນລຸ 11 ຕົວຊີ້ບອກໃນປີ 2025 ໃຫ້ບັນລຸຜົນສຳເລັດຢ່າງຕັ້ງໜ້າ.